ກໍກັບມາພົບກັບເຮົາອີກຄັ້ງເນາະ. ມື້ນີ້ຈະມີສີ່ວິທີຕັ້ງເນັດລາເກົ້າ 10,000 ກີບ ກັບໜຶ່ງວິທີຕັ້ງເນັດລາເກົ້າ 5,000 ກີບມານຳສະເໜີເນາະ, ຈະເປັນຫ້າວິທີ. ແລ້ວກໍບໍ່ໃຫ້ມັນເສຍເວລາເນາະ, ເຮົາເຂົ້າໄປວິທີທີໜຶ່ງເລີຍເນາະ. ຕົວນີ້ເຮົາຈະສະໝັກເປັນ 10,000 ກີບເນາະ, ໝາຍດາວ 209 ໝາຍດາວເນາະ, ປົກກະຕິເລີຍເນາະ. ແລ້ວກໍເຮົາພິມ 30 ໝາຍສີ່ຫຼ່ຽມ ກົດໂທອອກເນາະ. ເງິນທີ່ເຮົາຈະສະໝັກກໍຢູ່ທີ່ 10,000 ກີບເນາະ, ແລ້ວກໍເງິນທີ່ເຮົາຈະໄດ້ມາໃນການເບິ່ງໜັງວິດີໂອເນາະ ກໍຢູ່ທີ່ 6 ກິກະໄບ ຫຼືວ່າ 6,000 ເມກະໄບ, ໃຊ້ໄດ້ 2 ມື້ເນາະ. ວິທີນີ້ຈະເໝາະສຳລັບຄົນທີ່ມັກເບິ່ງໜັງ ມັກເບິ່ງໂທລະສັບເນາະ, ບໍ່ຄ່ອຍອອກໄປວຽກເນາະ, ຈະເໝາະສຳລັບຄົນປະເພດນີ້. ແລ້ວກໍວິທີທີສອງຕົວນີ້ ມີແຕ່ເຮົາປ່ຽນເລກສູນຕົວນີ້ເປັນ 33 ເນາະ. ເງິນທີ່ເຮົາຈະສະໝັກກໍຢູ່ທີ່ 10,000 ກີບຄືດຽວ, ແລ້ວກໍເງິນທີ່ເຮົາຈະໄດ້ມາເນາະ ກໍຢູ່ທີ່ 5 ກິກະໄບ ຫຼືວ່າ 5,000 ເມກະໄບ, ໃຊ້ໄດ້ 3 ມື້ເນາະ. ວິທີນີ້ເນາະ ມັນຈະ ປົກກະຕິຄົນຈະມັກໃຊ້ກວ່າວິທີທີໜຶ່ງເນາະ. ວິທີທີໜຶ່ງຈະໃຊ້ໄດ້ 2 ມື້, ແຕ່ຕົວນີ້ຈະໃຊ້ໄດ້ 3 ມື້, ຕົວນີ້ມັນຈະດົນກວ່າຕົວນີ້. ເໝາະຕົວນີ້ ຄົນປົກກະຕິມັນຈະມັກໃຊ້ຕົວນີ້ເນາະ. ວິທີທີສາມເນາະ, ວິທີທີສາມມີແຕ່ເຮົາປ່ຽນເລກ 32 ຕົວນີ້, ລົບເລກ 32 ຕົວນີ້ອອກເນາະ, ມີແຕ່ຕື່ມ 22 ຕົວນີ້ອອກເຂົ້າໄປ. ແລ້ວກໍເງິນທີ່ເຮົາຈະສະໝັກເນາະ ກໍຢູ່ທີ່ 10,000 ກີບຄືດຽວ. ແລ້ວກໍເງິນທີ່ເຮົາຈະໄດ້ມາເນາະ ກໍຢູ່ທີ່ 2 ກິກະໄບ ຫຼືວ່າ 2,000 ເມກະໄບ, ໃຊ້ໄດ້ 5 ມື້ເນາະ. ຕົວນີ້ຈະເໝາະສົມສຳລັບຄົນທີ່ອອກໄປວຽກ ຫຼືວ່າບໍ່ຄ່ອຍໄດ້ເບິ່ງໂທລະສັບເນາະ, ຈະໃຊ້ໃນການໂທ ຫຼືວ່າຂຽນຂໍ້ຄວາມ ໂທບາງຄັ້ງຄາວເນາະ, ບໍ່ຄ່ອຍເບິ່ງໂທລະສັບ, ຈະເໝາະສຳລັບຄົນປະເພດນີ້ທີ່ສຸດເນາະ. ເຂົ້າມາວິທີທີສີ່ເນາະ, ເຮົາກໍລົບສອງໜຶ່ງໂຕອອກເນາະ, ກໍຕື່ມເລກ 23 ເນາະ, ແລ້ວກໍໂທອອກໄປ. ເງິນທີ່ເຮົາຈະສະໝັກເນາະ ກໍຢູ່ທີ່ 10,000 ກີບຄືດຽວ. ແລ້ວກໍເງິນທີ່ເຮົາຈະໄດ້ມາເນາະ ກໍຢູ່ທີ່ 1,500 ເມກະໄບ ຫຼືວ່າ 1.5 ກິກະໄບເນາະ, ໃຊ້ໄດ້ 7 ມື້. ຕົວນີ້ມັນກໍຈະເໝາະສຳລັບຄົນທີ່ບໍ່ຄ່ອຍໄດ້ເບິ່ງໂທລະສັບ, ຈະອອກໄປວຽກນອກ ຫຼືວ່າອອກໄປເຮັດວຽກອື່ນເນາະ, ໂດຍທີ່ເຮົາບໍ່ຄ່ອຍເບິ່ງໂທລະສັບ, ມີແຕ່ເຮົາເຕີມເຂົ້າໄປເນາະ, ເຮົາຈະໄດ້ໃຊ້ໃນການໂທບາງຄັ້ງຄາວເທົ່ານັ້ນ. ແລ້ວກໍນີ້ຈະເປັນສີ່ວິທີທີ່ເອົາມາສອນເນາະ ສຳລັບລາເກົ້າ 10,000 ກີບ. ວິທີທີຫ້ານີ້ຈະເປັນວິທີທີ່ຕັ້ງ 5,000 ກີບຂອງລາເກົ້າເນາະ, ມີແຕ່ເຮົາລົບເລກສາມນີ້ອອກ ໃສ່ເລກໜຶ່ງເຂົ້າໄປເນາະ ແລ້ວກໍກົດໂທອອກ. ເງິນທີ່ເຮົາຈະສະໝັກເນາະ ກໍຢູ່ທີ່ 5,000 ກີບເນາະ, ແລ້ວກໍເງິນທີ່ເຮົາຈະໄດ້ມາກໍຢູ່